ເປີດໄດ້ບໍ່ນີ້? ໄດ້. ນີ້ວ່າເປີດໄວ້ ປາ ລຶກອີ່ຫຼໍນີ້ ອ້າວ ຫຸຍ ຊ່ຳເຍົານີ້ເນາະ. ແຕ່ວ່າຕ້ອງມີຂຸມຫ້ອງນ້ຳນີ້ ຖືວ່າເປັນຂຸມເຕົາຖ່ານເຜົາເລີຍບາດນີ້.ມາລອບເນາະ ຕົກມາວັນນີ້ ເຄຍສະຖານທີ່ຮຽບຮ້ອຍແລ້ວເນາະ. ໂອ້ ມັນເມື່ອຍເບິດມື້ແລ້ວມື້ນີ້ເນາະ. ໂດຍ. ເບິ່ງຄັກແລ້ວພີ່ນ້ອງເອີຍ ແຕ່ເຊົ້າພຸ້ນ ລຸຍຕັ້ງແຕ່ເຊົ້າແລ້ວ. ອັນ ຕອນນີ້ກໍ ໂອ້ ບ່າຍ 2 ບ່າຍ 3 ແລ້ວເນາະ. ມີຫຍັງນຳບັດນີ້? ເຕະຕະປູ. ເຕະຕະປູກີ້ນີ້. ເອົາອີກແລ້ວບາດນີ້ ຄືເຮັດຫຼາຍຢ່າງແທ້ເນາະ. ບໍ່ເມື່ອຍບໍ່? ເມື່ອຍຄືກັນ ແຕ່ກໍອົດເອົາ. ຮະ? ເມື່ອຍຄືກັນ ແຕ່ກໍອົດເອົາ. ເຮັດແນວໃດ ມັນບໍ່ມີ. ໂອ້ ຫຼາຍສິ່ງຫຼາຍຢ່າງ. ຟ້າຝົນຕົກ ຫາກະຢຸດ ຫາກະເຊົາ ເອົາແທ້ເອົາວ່າຄັກແນ່ນີ້ຫຼໍພີ່ນ້ອງເນາະ. ຟ້າຝົນ ໂອ້ຍ ກະມາແຕ່ຢ້ຽມຢາມທາງນ້ອງດາລາເນາະພີ່ນ້ອງເນາະ ເຂດຂອງ ຢູ່ບ້ານອາດອນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ລະຫວ່າງນັ້ນກະຟ້າຝົນຕົກພີ່ນ້ອງເອີຍເນາະ ປຽກ ລະຫວ່າງຖາມສຳພາດທາງນ້ອງເພິ່ນ ແລ້ວກະກັບຂຶ້ນມາທາງພີ້ແລ້ວບາດນີ້ພີ່ນ້ອງເນາະ. ຢູ່ບ້ານດົງພີ່ນ້ອງເນາະ ເຂົ້າມາເບິ່ງທາງນ້ອງສອນເຮົາອີກກ່ອນເນາະ. ມື້ເຊົ້ານີ້ກະ ໂອ້ຍ ຮື້ມ້າງຫ້ອງຄົວ ຖືວ່ານ້ອງເພິ່ນດຳເນີນການເຮັດເອງເບິດເລີຍເນາະພີ່ນ້ອງເນາະ. ບໍ່ໄດ້ຍາກພີ່ນ້ອງເອີຍ ສຳລັບທາງຜູ້ຊາຍຄົນນີ້ເນາະ. ເບິ່ງແລ້ວນີ້ ຄວາມດຸຄວາມຂະຫຍັນນີ້ເບີໜຶ່ງເລີຍລະພີ່ນ້ອງເນາະ ຕາມທີ່ເຫັນໃນຕອນນີ້ແຫຼະພີ່ນ້ອງເອີຍ ຖືວ່າສຸດໆແລ້ວເນາະ. ເພາະລາວກໍເປັນຄົນໝັ່ນພຽນ ແລ້ວກະມີວິໄນ ຄິດຢາກສ້າງຫຍັງກະໄດ້ເຮັດ ລົງມືທຳຫັ້ນນະພີ່ນ້ອງເນາະ. ເຮົາມອງເຫັນຈຸດມຸມນີ້ສຳລັບທາງນ້ອງເພິ່ນນີ້ເນາະ. ຖ້າຜູ້ໃຫຍ່ຊົດຊ່ອຍທາງເຂດຂອງນ້ອງເພິ່ນນີ້ ຕາມທີ່ບໍ່ຊຽງໄດ້ມອງເຫັນຕອນນີ້ນີ້ກະ ຖືວ່າສຸດໆແລ້ວພີ່ນ້ອງເນາະ ບໍ່ເສຍຫາຍ. ນ້ອງເພິ່ນນີ້ເປັນຄົນຂະຫຍັນພີ່ນ້ອງເອີຍເນາະ ຝຶກຕົນເອງ ແລ້ວກະມີວິໄນໄສທັດ ແລ້ວກະໃຫ້ກຳລັງໃຈຕົວເອງນຳອີກແດ່ເນາະ. ເຖິງລາວຈະເປັນຄົນທີ່ແບບຢູ່ກັບພໍ່ກັບລູກ ກະບໍ່ມີນ້ອງນຸ່ງມາຢູ່ນຳ ກະແຕ່ວ່າລາວກະສ້າງພື້ນຖານໄດ້ເດ້ພີ່ນ້ອງເນາະ. ເພາະວ່ານ້ອງເພິ່ນນີ້ເປັນຄົນຂະຫຍັນເນາະ. ໃກ້ຖະໜົນຫົນທາງກະສຽງລົດສຽງລາງຢາກດັງແດ່ເດີພີ່ນ້ອງເອີຍເນາະ. ເອົາມາເບິ່ງມາຢ້ຽມມາຢາມຄວາມຂະຫຍັນ ແລ້ວກະຄວາມສຳເລັດທາງນ້ອງເພິ່ນມື້ນີ້ກະເນາະ ເນື່ອງຈາກຮື້ລ້າງຫ້ອງຄົວເນາະ ແລ້ວກະຊິຕໍ່ເຕີມເຮັດໃໝ່ນະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີ. ຟ້າຝົນຕົກກະຫາກະຢຸດກະເຊົາເນາະ. ໂອ້ ອັນນີ້ກະເນາະ ແກ່ກ້ວຍ ໂອ້ໂຫ ພີ່ນ້ອງເອີຍເນາະ. ເອົາຫັ້ນແຫຼະເນາະ ກະຕິດຕາມເບິ່ງນຳກັນເນາະ. ແຕ່ສຳລັບທາງໝູ່ຊຽງນີ້ ບໍ່ໄດ້ມີງົບໃນການຕໍ່ເຕີມຊ່ອຍທາງເຂດຂອງທາງນ້ອງເພິ່ນດອກພີ່ນ້ອງເນາະ ແຕ່ວ່າມັກດ້ວຍຄວາມຂະຫຍັນທາງນ້ອງເພິ່ນພີ່ນ້ອງເອີຍ ບອກເລີຍວ່າສຸດເບີໜຶ່ງເລີຍແຫຼະພີ່ນ້ອງເນາະ. ກ້າມໃຫຍ່ໆ ພີ່ນ້ອງເນາະ ວີໝາກຈົກນີ້ ປ້າ ມືປ້ານຄັນນານີ້ ບໍ່ເວົ້າໄດ້ນີ້ ປ້ານຄັນໄຮ່ຄັນນານີ້ ດຳເຂົ້ານີ້ ວີໃສ່ສອງສາມບາດນີ້ ເຕັມຄັນໂລດແຫຼະພີ່ນ້ອງເອີຍເນາະ. ທາງນ້ອງສອນອາຍຸ 18 ປີເນາະ ແຕ່ວ່າມີວິໄນໃນສ້າງຕົວຕົນ ຝຶກກຳລັງ ໃຫ້ກຳລັງໃຈຕົວເອງເນາະ. ໜ້າສະໜັບສະໜູນເນາະພີ່ນ້ອງເນາະ. ຝາກຕິດຕາມເປັນກຳລັງໃຈໃຫ້ທາງນ້ອງເພິ່ນນຳກັນອີກເນາະ. ທາງພີ່ນ້ອງໃຫ້ຄວາມສົນໃຈທາງນ້ອງເພິ່ນໃນຕອນນີ້ເນາະ ທາງຜູ້ຊຽງກໍຈະນຳສະເໜີ ແລ້ວກໍຖ່າຍທຳໃຫ້ພີ່ນ້ອງເບິ່ງນຳກັນອີກເນາະພີ່ນ້ອງເນາະ. ພີ່ນ້ອງເອີຍ ອັນນີ້ບ້ານສະແລວເນາະ ບ້ານທີ່ເຮົາຮູ້ຈັກ ຮູ້ຄຸ້ນເຄີຍກັນດີພີ່ນ້ອງເອີຍເນາະ. ຟ້າຝົນຕົກແຮງປານສ່ຳນີ້ນີ້ ທາງນ້ອງອອນນີ້ໜ້າຈະຕ້ອງນ້ຳຕ້ອງໃນໄວ້ໃຊ້ແລ້ວພີ່ນ້ອງເອີຍເນາະ ເພາະວ່າແຮງດີດໍໄດ໋. ໂອ້ ຊື້ນ້ຳເອັມຮ້ອຍ ຊູກຳລັງໃຫ້ທາງນ້ອງສອນກ່ອນເນາະ. ໂອ້ ເນາະ ອັນແມ່ຄ້າມີພວກນ້ຳພວກຫຍັງຢູ່ບໍ່? ເອົາອັນນ່າ ສະປອນເຊີກໍໄດ້ເນາະ. ເຈີບໍ່ມີສະປອນເຊີ. ຮະ? ບໍ່ມີສະປອນເຊີຊ້ຳ. ເອົາຫຍັງເດ້ສະບາດນີ້ເນາະ. ໃສນ້ອງຢູ່ໃສ? ໃນຕູ້ນີ້ບໍ່? ແມ່ນ. ເປີດໄດ້ບໍ່ນີ້? ໄດ້. ນີ້ມາເປີດໄວ້. ປ້າ ລຶກອີ່ຫຼໍນີ້ ໂອ້ໂຫ ຊ່ຳຊິເອົານີ້ເນາະ. ແຕ່ວ່າຕ້ອງມີເງິນເດ້ ຊ່ຳຊິເອົາກະ ປ້າ ເອົາເນາະ ຖືວ່າບຸກຮ້ານຄ້າໜຶ່ງດຽວໃນບ້ານສະແລວເລີຍກໍວ່າໄດ້ ບໍ່ຈັກອັນນີ້ພີ່ນ້ອງເອີຍເນາະ. ເອົາກະທິງແດງນີ້ກໍໄດ້ແມ່ຄ້າ. ເອົາຈັກສອງປ໋ອງເນາະ ຈັກສອງປ໋ອງ ແລ້ວກໍເອົານົມແລກຕາຊອຍສອງ ເອົາຢ່າງລະສອງກໍໄດ້. ໂອ້ ແມ່ຄ້າກໍອັນທ້ອງເລີຍເນາະ. ໄດ້ຈັກເດືອນແລ້ວເອີຍ? 9 ເດືອນ. ຮະ? ຊິອອກແລ້ວ 9 ເດືອນ. ໂອ້ ໃກ້ແທ້ນີ້ເນາະ. ໂດຍ ໃກ້ຊິຄອດແລ້ວເນາະ. ເນາະ ອັນນີ້ລູກບໍ່ຊະ? ລູກບໍ່ຄືຫຼານ? ອໍ ລູກຜູ້ນີ້ບໍ່? ເຈົ້ານະເປັນ ເປັນນ້ອງ ເປັນນ້ອງ. ອໍ ດຽວເດີ ເຮົາເບິ່ງເງິນເຮົາກ່ອນ. ໂອ້ຍ ລືມເອົາເງິນລົງມາຊັ້ນ. ໂອເຄ ອ່ະ ເອົາໄປໃຫ້ນ້ອງສອນກ່ອນ ພໍ່ສອນເນາະ ຊູກຳລັງລາວກ່ອນ. ລາວກຳລັງຂຸດປັບໜ້າດິນຢູ່. ເນາະ ເອົາ ໃຈ ໂດຍ ເອົາ ອັນຂວດເທົ່າໃດກໍແມ່ຄ້າ ກະທິງແດງ? 13. ຮະ? 13 ເນາະ. ໂດຍ ອໍ ນົມມັນ 10 ພັນ ນົມອັນແລກຕາຊອຍນັ້ນ 10 ເນາະ. ໂດຍ ອໍ ໂອເຄ ໂດຍ ເອົາ ຂອບໃຈເດີ. ອັນນີ້ຖາມລາຄາເພິ່ນພີ່ນ້ອງເນາະ ເພາະວ່າຢູ່ບາງທີ່ກໍຂາຍບໍ່ຄືກັນ. ປູກຄວັນກຸ້ມໆຢູ່ນີ້ເນາະ ຈູດຫຍັງເດ້ບາດນີ້ ບໍ່ສອນ. ເອົາເນາະ ຍ່າງໄປເບິ່ງກ່ອນພີ່ນ້ອງເອີຍ. ແດດແລ້ວບາດນີ້ ຕົກແຮງ ແລ້ວກໍແດດບາດນີ້ເນາະ ແສບບີໆ ພໍດີແຫຼະເນາະ ເຮັດວຽກຕອນແດດມັນຈັ່ງແຫ້ງມັນຫ່ວຍ ຈັ່ງສະດວກສະບາຍ ເຮັດຕອນຟ້າຝົນຕົກນະ ມັນປຽກມັນຊື້ນ. ຂຸມຫ້ອງນ້ຳນີ້ຖືວ່າເປັນຂຸມເຕົາຖ່ານເຜົາເລີຍບາດນີ້. ມາລອບເນາະ ຕົກມາບາດນີ້ ເຄຍສະຖານທີ່ຮຽບຮ້ອຍແລ້ວເນາະ. ໂອ້ ມັນບໍ່ລາມໄປບໍ່ນ້ອງນະ? ບໍ່ດອກ ມັນປຽກແລ້ວ. ຮະ? ມັນຈະວ່າມັນລາມດອກ. ຖ້າມັນລາມຈັ່ງເຄຍເອົາ. ຈັ່ງເຄຍເອົາເນາະ. ໂດຍ ໂອ້ ເອົາ ສະບາຍດີທັງນ້ອງສອນເດີ. ສະບາຍດີ. ໂພດດີເດີນີ້ເນາະ ຕະປູນີ້ຫຼາຍແທ້ນີ້ເນາະ ເຈົ້າວ່າເຈາະໄປແລ້ວບໍ່ຈັກອັນນີ້ບໍ່? ໂດຍ ຖືກແລ້ວນີ້. ຫັ້ນ ດອກໜຶ່ງ ເຈາະດອກໜຶ່ງເລີຍ. ໂອ້ ໂທ້ ລະວັງໄດ໋ເນາະ ຕະປູຂີ້ໝ້ຽງຄັບ. ໂອ້ ຮ້ອນແທ້ນີ້ເນາະ. ໂດຍ ຖືວ່າອັນ ຕອນທີ່ວ່າເຈົ້າຂຸດວ່າຊິເຮັດຫ້ອງນ້ຳນີ້ກໍໃຊ້ປະໂຫຍດໄດ້ນີ້ເນາະ. ເຮົາກໍຈູດລົງນີ້ເລີຍ. ຊິຂຸດຂຸມນ້ຳແຕ່ບໍ່ໄຫວ. ມັນເລິກໂພດ. ມັນເລິກ ມັນດິນເນາະ. ຄືຂຸດບ່ອນນັ້ນນະ ໝູ່ເຮົາຂຸດນະ ເຫັນບ່ອນເພິ່ນເອີ້ນນະ ມັນບໍ່ໄດ້ເລິກປານໃດນະ. ຈັກແມັດອັນນັ້ນ? 7 ແມັດ. 7 ແມັດ. ນີ້ຕົກນ້ຳນີ້ 18 ແມັດພຸ້ນຈຶ່ງຮອດນ້ຳ. ໂອ້ ໂອ້ ເຂົາຕົກນ້ຳ ໂອ້ ເນາະ ບໍ່ໄຫວເດ້ເນາະ. ປ້າໂດ ວ່າສອດມາຍັງເນາະ ມຶງແຮງແທ້ນີ້. ຮ້ອນໆໆ ເອົາ ຫຍັບອອກມາພີ້ກ່ອນ. ໂອ້ ມັນລາມໄປພຸ້ນໄດ້ຫາເນາະ. ເອົາໄມ້ເຄຍໃສ່ເດ້. ເຕັມທີ່ພີ່ນ້ອງເອີຍເນາະ. ບໍ່ໄດ້ ສົນກັບຟ້າກັບດິນເລີຍ ບຸກຢ່າງດຽວເລີຍ. ໂອ້ ເນາະ ເອົາຊະນ້ອງ ເອົາຫຍັບມາພີ້ກ່ອນ ຊົງຊິເມື່ອຍເບິດມື້ແຫຼະມື້ນີ້ເນາະ. ໂດຍ. ເບິ່ງຄັກແລ້ວພີ່ນ້ອງເອີຍ ແຕ່ເຊົ້າພຸ້ນ ລຸຍຕັ້ງແຕ່ເຊົ້າແຫຼະ ອັນ ຕອນນີ້ກໍ ໂອ້ ບ່າຍ 2 ບ່າຍ 3 ແລ້ວເນາະ. ມີຫຍັງນຳບັດນີ້? ເຕະຕະປູ ເຕະຕະປູກີ້ນີ້. ເອົາອີກແລ້ວບາດນີ້ ໂອ້ຍເນາະ ເລືອດອອກເລີຍ. ລະວັງເດ້ເນາະ ຂະໜາດວ່າລະວັງເດ້ເນາະ. ເອົາ ສາອັນ ເພີ່ມພະລັງນ້ອງລະ. ໂດຍ ຂອບໃຈ. ເອົາກິນໄດ້ໂລດ ຫຼາຍໆ ກິນຍຸກໄດ້ໂລດ. ໂດຍ. ຈັ່ງມີແຮງ. ໂດຍ. ມື້ເຊົ້ານີ້ຍັງວ່າໝູ່ຄູ່ມາຊ່ອຍ ມື້ເຊົ້ານີ້ເນາະ. ໂດຍ. ແຕ່ຮັກສານີ້ຮັກສາເອງ. ເກັບເລັມລຽງນີ້ເຈົ້າເຮັດເອງອັນນີ້ເນາະ. ໂດຍ. ເອົາກິນກ່ອນເນາະ. ເກັບເຄຍສະຖານທີ່ໃຫ້ເປັນລະບຽບຮຽບຮ້ອຍແລ້ວ ບັດນີ້ຢ້ານປອກຕະປູຫັ້ນແຫຼະເນາະ. ໂດຍ. ບັດນີ້ອັນໜ້າດິນເຮົານີ້ເດ້ ສະນ້ອງຊິປັບເອົາເອງບໍ່ ຫຼືວ່າແບບໃດບັດນີ້? ບໍ່ຮູ້ຄືກັນ. ແຕ່ວ່າເຮົາເບິ່ງນີ້ ເຮົາຂຸດເອົາກໍໄດ້ເນາະ ຂຸດປັບເອົານີ້ຈັກໜ້ອຍນີ້ກໍໄດ້ຢູ່. ຫຼືວ່າແມັກໂຄມາປັບເອົາບໍ່? ບໍ່ໄດ້ແລ້ວ ແມັກໂຄເນາະ ມັນໜ້ອຍດຽວໜຶ່ງເນາະ. ເອົາເນາະ ອັນນີ້ກໍ ແຕ່ວ່ານັ້ນກໍຄ່ອຍເອົາໃສ່ເດີນ້ອງເດີ. ໂດຍ. ວ່າມັນໄໝ້ແຮງກັນຢູ່ ເອົາບໍ່ທັນໄດ໋ ນ້ຳຍັງບໍ່ມີຢູ່ຊ້ຳເນາະ. ໂດຍ. ແລ້ວມັນໄໝ້ເບິດນີ້ແລ້ວກໍບໍ່ແລ້ວຈັ່ງເອົາມາໃສ່ອີກ. ໂດຍ. ເຂົ້າໃສ່ຫຼາຍ. ໂອ້ຍ ເມື່ອຍ. ຮະ? ເມື່ອຍ ເມື່ອຍ. ໂອ້ ປົກກະຕິແລ້ວເນາະ. ເນາະ ອັນທາງພໍ່ເຈົ້າເດ້ສະ ເປັນນີ້ໃດ ເພິ່ນຢູ່ໃສນະ? ເມົາເຫຼົ້າແລ້ວ ຈັກລາວໄປໃສ. ຮະ? ເມົາເຫຼົ້າແລ້ວ. ເມົາເຫຼົ້າອີກແລ້ວ. ໂດຍ ລາວກິນເຫຼົ້າ. ໂອ້ຍເນາະ ຊຸມື້ນະນີ້ເນາະ. ໂອ້ ເວົ້າແຕ່ກິນຢູ່ນັ້ນຢູ່ນີ້. ກິນແບບນີ້ແລ້ວກິນຊຸມື້ແມ່ນບໍ່ພໍ່ເຈົ້ານະ? ຄັນຢູ່ເຮືອນແລ້ວກໍກິນ. ກິນແລ້ວກໍເອົາ ແລ້ວກໍໄປບັດນີ້ເນາະ. ເອົາ ຫັ້ນແຫຼະເນາະ ດີແທ້ເນາະ ຈັ່ງໃດກໍເບິ່ງແຍງຫັ້ນແຫຼະເນາະ ຫຼານເນາະ. ໂດຍ. ດີແລ້ວ ເຈົ້ານີ້ຍັງວ່າເປັນຄົນທີ່ເຊື່ອໝັ້ນໃນຕົວເອງ. ໂດຍ. ເຊື່ອໝັ້ນໃນຕົວເອງນີ້ມັນດີສຸດ. ໂດຍ. ເຊື່ອໝັ້ນໃນຕົວເອງ ແລ້ວເຮົາລົງມືທຳ. ໂດຍ. ແລ້ວມັນກໍເປັນກຳໄລທີ່ເຮົາເຮັດ ແລ້ວມັນກໍພູມໃຈ. ໂດຍ. ຄືເຈົ້າມ້າງເຮືອນກະຕູບຊີ້ແລ້ວນີ້ ເຈົ້າເຮັດແມ່ນບໍ່ລະ? ໂດຍ. ເຈົ້າເຮັດມັນກໍສຳເລັດ ແລ້ວກໍພູມໃຈ. ໂດຍ. ມັນກໍຂຶ້ນແກ່ຈາກເຮົາໃນການກະທຳ ເຮົາລົງມືທຳເບິດເລີຍ. ໂດຍ. ມັນເປັນຜົນດີສຳລັບທີ່ຄົນຕັ້ງໃຈ. ໂດຍ. ອັນນີ້ແຫຼະເພິ່ນຮ້ອງວ່າຄວາມດີ ແລ້ວກໍຄວາມຂະຫຍັນ. ໂດຍ. ດີແລ້ວ ດີແລ້ວເນາະ ອາຍຸ 18 ປີແລ້ວເຈົ້າເນາະ. ໂດຍ. ອາຍຸ 18 ປີຍັງຮູ້ຈັກຮັບຜິດຊອບນີ້ ສ່ຳຮອດຄົນມີຄອບຄົວພີ່ນ້ອງເອີຍເນາະ. ໂຕນີ້ບັດນີ້ບໍ່ໄດ້ປັບບໍ່ສະນ້ອງ ບັດນີ້ພໍກ່ອນບໍ່? ເອົາໄວ້ ດິນເຮົາບ່ອນນີ້ ໃສ? ກົກນີ້ ກົກມ່ວງ ກົກໝາກມ່ວງນີ້ບໍ່? ເຊິ່ງກົກມ່ວງມື້ນີ້ເນາະ. ອັນເຮືອນອັນກະຕູບມື້ນີ້ໄດ້ສະ ຫ້ອງໃຜອັນນີ້ນະ? ຫຼັງນີ້ນະເນາະ. ຮະ? ເຮືອນເຂົາ. ໂອ້ ອັນນີ້ກໍຍັງມີຄົນນອນຢູ່ບໍ່ນີ້ກະ? ມີ. ໂອ້ ໜັກຢູ່ເດ້ຫຼັງນີ້ກະເນາະ. ໂອ້ຍເນາະ ເຈັບແລ້ວນີ້ ຢຽບຕະປູ. ເສດພວກນີ້ກະເນາະ ເອົາເກັບມາໄວ້ອັນເຮັດຄອກໄກ່ຄອກຫຍັງເນາະ ຄັນມີກະລ້ຽງເສັດ ລ້ຽງຫຍັງຕ່າງໆ. ບັດນີ້ອັນເຈົ້າຊິໄປອາບນ້ຳຢູ່ໃສບັດນີ້ນະ? ຢູ່ພຸ້ນ. ໝ່ອງກອກອັນນັ້ນບໍ່? ໂດຍ. ກອກອັນເຮືອນອັນທາງນ້ອງແຊຫັ້ນບໍ່? ບໍ່ແມ່ນ ນ້ຳພຸ້ນເຂົາຕັກກິນ ເຂົາອາບຢູ່ພຸ້ນ. ອາບນ້ຳຫ້ວຍຊັ້ນບໍ່? ໂດຍ ນ້ຳຫ້ວຍ. ອໍ ຖ້າເພິ່ນບໍ່ໄດ້ຕົກກໍອາບນ້ຳຫ້ວຍ ຖ້າເພິ່ນຕົກກໍອາບນ້ຳຫຍັງ. ນ້ຳຢູ່ ນ້ຳຫ້ວຍເນາະ. ອາບນ້ຳຫ້ວຍ ນ້ຳຫ້ວຍໜອງຄອງບຶງເນາະ. ໂດຍ ເບິ່ງກ່ອນ ບໍ່ສຽງນີ້ໄມກ່ອນ ບໍ່ ຢ້ານ ໂດຍ ບໍ່ໄດ້ຍິນສຽງ. ໂດຍ ຂຸ່ນ ນ້ຳຂຸ່ນ. ໂອ້ຍເນາະ ສຸດໆເລີຍແຫຼະມື້ນີ້ເນາະ. ໂດຍ ແຕ່ເຊົ້າ ພີ່ນ້ອງເອີຍເນາະ. ບັດນີ້ຈົບວຽກໂຕນີ້ແລ້ວກະມີແຕ່ວ່າລໍເບິ່ງບັດນີ້ເນາະ ລໍຕິດຕາມວ່າຊິດຳເນີນການແບບໃດ. ໂດຍ ບັກກົກກ້ວຍນີ້ກໍຂອງເຈົ້າບໍ່ນ້ອງນີ້ນະ? ໂດຍ ຂອງຂ້ອຍນີ້. ໂອ້ ສອງສາມເຄືອນີ້ແມ່ນບໍ່ໄດ້ນີ້ເນາະ? ໂດຍ ກິນແລ້ວບໍ່ເຂົ້ານະ? ກິນແລ້ວ ກິນເຂົ້າແຕ່ເຊົ້ານີ້. ເອົ້າ ຍັງບໍ່ທັນໄດ້ກິນເຂົ້າແລງບໍ່? ກິນເຂົ້າທ່ຽງບໍ່? ໂດຍ ຍັງບໍ່ໄດ້ກິນເຂົ້າແລງ. ເນາະ ເນາະ ມ້າງອອກໄປບາດດຽວເບິ່ງ ຄືເຮືອນນີ້ຄືຈະລຸຍແບບໜຶ່ງບາດນີ້ເນາະ. ໂດຍ ມັນຄືໂລ່ງໄປແບບໜຶ່ງເນາະ. ຊິປຸກອອກມາແບບໃດບາດນີ້ເນາະ? ໂດຍ ດຽວເບິ່ງນຳກັນພີ່ນ້ອງເອີຍ. ຫ້ອງຄົວ ພຸ້ນລະບາດນີ້ເນາະ. ເຈົ້າຊິຂີ່ລົດນີ້ບໍ່ໄປອາບນ້ຳ? ຄັນເຈົ້າຊິໄປກໍຂີ່ລົດນີ້ ຜູ້ດຽວເຮົາກໍຍ່າງເອົາ. ບໍ່ ຢ່າແຫຼະ ຢ່າວ່າມັນອັນນັ້ນໂພດ. ໂດຍ ແຕ່ວ່າໝ່ອງອັນທີ່ວ່າມັນເຄີຍອາບນ້ຳອາບໃນນັ້ນ ທາງບໍ່ບຸນເຄີຍໄປໄດ້ເດ້ເນາະ. ໂດຍ ຢ່າໄດ້ຊະເນາະ. ບໍ່ໄປດອກພີ່ນ້ອງເອີຍ. ອັນມີແຕ່ວ່າໄຟໂຕນີ້ແຫຼະ ຄັນວ່າເຈົ້າໄປກໍໄປເບິ່ງກ່ອນເດີນ້ອງເດີ. ໂດຍ ຢ່າວ່າໄຟມັນຂຶ້ນມາແຮງແລ້ວ ຢ້ານມັນປິວໄປທີ່ເຮືອນເຂົາເຈົ້າຫັ້ນແຫຼະ. ໂດຍ ວ່າຕົກກາງຄ່ຳກາງຄືນມາກໍມອດກ່ອນກໍໄດ້ໂຕນີ້. ໂດຍ ນ້ຳຍັງບໍ່ມີຢູ່ຊ້ຳ ໂອ້ຍ ພໍແຮງແລ້ວເນາະ. ຈັກຊິວ່າຈັ່ງໃດແຫຼະ. ມີນ້ຳມີໄຟຄືໝູ່ຂາຍນະ. ບໍ່ມີຫຍັງ. ໂດຍ ຈະຊິເຮັດແນວໃດ ບໍ່ມີ ຄິດແນວໃດກໍບໍ່ອອກ ເມື່ອຍແຮງ. ເປັນໄຟເປັນນ້ຳເນາະ. ໂດຍ ສວນມັນເດ້ ຮຽບຮ້ອຍແລ້ວບໍ່? ຍັງ. ໂອ້ ຍັງບໍ່ແລ້ວຢູ່ມັນກະເນາະ. ຍັງແລ້ວ ປູກມັນ ແລ້ວກະເສຍຫຍ້າມັນອີກ. ໂອ້ ແລ້ວເສຍຫຍ້າແລ້ວໄປເຮັດໄຮ່ຢູ່ພຸ້ນອີກ. ໄຮ່ສວນກ້ວຍຫັ້ນບໍ່? ໄຮ່ຊິປູກເຂົ້າ. ໄຮ່ຊິປູກເຂົ້າ. ໂດຍ ໂອ້ ຈະປູກເຂົ້ານຳອີກອັນນີ້ນະ. ໂດຍ ປາ ໂພດດີເລາະອັນນີ້ເນາະ. ໂດຍ ຄືເຮັດຫຼາຍຢ່າງແທ້ເນາະ ບໍ່ເມື່ອຍບໍ່? ເມື່ອຍຄືກັນ ແຕ່ກໍອົດເອົາ. ຮະ? ເມື່ອຍຄືກັນ ແຕ່ກໍອົດເອົາ. ເຮັດແນວໃດ ມັນບໍ່ມີ. ໂອ້ ຫຼາຍສິ່ງຫຼາຍຢ່າງຊ້ຳເນາະ. ໂດຍ ເມື່ອຍຄືເວົ້າແນວ ອົດເອົາເນາະ. ໂດຍ ຄັນເຮົາບໍ່ເຮັດນີ້ຫຍັງກະເຕັກເດ້ເນາະ. ໂດຍ ໃຜຊິມາໃຫ້ເຮົາເນາະ. ໂດຍ ສວນກ້ວຍກະຍັງບໍ່ໄດ້ຕັດຊ້ຳຫຍ້າ. ສວນກ້ວຍກະຂອງເຈົ້າເນາະ. ໂດຍ ໂອ້ ຍັງບໍ່ໄດ້ຕັດຊ້ຳ ຫຍ້າກໍຮົກ ເຮົາຕັດກ້ວຍມື້ນັ້ນ. ບັດນີ້ກໍວຽກງານເບິ່ງໃນເຮືອນຊານໂຕນີ້ນຳແດ່ບັດນີ້ເນາະ. ໂດຍ ໂອ້ ຫຼາຍຢ່າງຫຼາຍແນວເນາະ ຈັກຊິແລ່ນຫຍັງແລ່ນຢາແລ້ວເຈົ້າບັດນີ້. ໂດຍ ດີແລ້ວເນາະ ຄືເພິ່ນເວົ້ານະ ຄົນເຮົາມັນມີແນວເຮັດແຫຼະ ມັນຈັ່ງຈະເລີນເນາະ. ໂດຍ ຕື່ນມາບໍ່ມີແນວເຮັດ ຖາມແຕ່ຫາແນວຢູ່ແນວກິນນັ້ນ ຮຽບຮ້ອຍໂລດໄດ໋ແບບຊັ້ນນະ. ໂດຍ ເຫັນ ທຸກແບບຊັ້ນນະ. ໂດຍ ຂະໜາດໝູ່ຄູ່ຖາມວ່າ ເປັນຫຍັງເຈົ້າຄືຈ່ອຍແທ້? ຂ້ອຍເວົ້າວ່າ ຂ້ອຍຂີ້ຄ້ານ ຂ້ອຍຢູ່ເຮືອນ ຂ້ອຍວ່າ ຂ້ອຍກິນແລ້ວກໍນອນເລີຍ ເລີຍຈ່ອຍຂ້ອຍ. ຄັນຂ້ອຍຢູ່ແບບຄືເຈົ້ານີ້ ຄືຊິຕຸ້ຍຄືກັນເນາະ. ເພິ່ນມີເດ້ ເຮົາບໍ່ມີເດ້. ເພິ່ນເວົ້າຫຍອກ ຂ້ອຍຫຍອກຄື ແນວຢູ່ແນວກິນຫັ້ນແຫຼະເນາະ. ໂດຍ. ໝູ່ມັກຫຍອກ ຫຍອກແດ່ ວ່າຫຍັງເຈົ້າຄືຄົນສູບ ເວົ້າ ແຕ່ເຮົາບໍ່ໄດ້ຄິດ ເຮົາບໍ່ໄດ້ສູບ ໝູ່ຊິຫຍອກຍັງໄງກໍຊ່າງມັນ. ມັນຊິຫຍອກແບບໃດກໍຕາມໃຈມັນ ເພາະວ່າເຮົາບໍ່ແມ່ນຄົນຫຼິ້ນເດ້ເນາະ. ໂດຍ ຂະໜາດເຮັດວຽກຢາກຊິຕາຍແລ້ວ ເມືອກໍນອນຫຼັບເສີຍ ບາງເທື່ອກໍກິນເຂົ້າ ບາງເທື່ອກໍບໍ່ໄດ້ກິນ ແບບມັນເມື່ອຍແຮງເລີຍ ເມືອແລ້ວກໍນອນ. ກໍຈົນນອນຫຼັບເລີຍເນາະ. ໂດຍ ເຮັດວຽກເມື່ອຍຫຼາຍ. ເອົາເນາະ. ໂດຍ ບັດນີ້ທາງນ້ອງຫຼ້າຊິໄປນັ້ນບໍ່ ໄປອາບນ້ຳເນາະ. ໂດຍ ດຽວແລ້ວຊະເນາະ ແຕ່ເຊົ້າພຸ້ນເນາະ. ໂດຍ ອາບນ້ຳອາບໃນມາກໍຊົງຊິເບິດແລ້ວມັ້ງວຽກບັດນີ້ເນາະ. ໂດຍ ເພາະວ່າເບິ່ງແລ້ວກໍເກັບການມ້ຽນການຫຍັງນີ້ກໍໂອເຄແລ້ວ ສ່ຳນີ້ກໍເນາະ. ໂດຍ ມີແຕ່ວ່າເຈົ້າຍ່າງໄປເບິ່ງໄຟຫັ້ນ ກໍຈັກໜ້ອຍແລ້ວກໍໄປອາບນ້ຳເລີຍກໍໄດ້ເນາະ. ໂດຍ ແລ້ວໄປຄຸມຕົວນັ້ນແລ້ວ ຈັ່ງເທື່ອມັນລາມມັນຫຍັງຫັ້ນເດ້. ໂອ້ ກໍກ້ວຍໄໝ້ເບິດເລີຍອັນນັ້ນເນາະ. ໃຫ້ມັນງາມອີກ ໃຫ້ມັນເກີດໃໝ່ງາມເດ້. ໂອ້ ຄັນໄຟໄໝ້ແບບນີ້ເດ້. ຄັນວ່າໄຟໄໝ້ນະງາມບໍ່? ໂດຍ ງາມເດ້ ກ້ວຍເດ້ ເບິ່ງບັດມັນຂຶ້ນມານະ. ໂອ້ ມັນມີຂີ້ໝ້ຽງມັນ. ໂອ້ ຄັນຊິເວົ້າກໍຖືກຄວັນໄຟອູດເນາະ. ມັນມີພົ່ນນັ້ນ ທຸ່ມຢູ່ນີ້ແຮງຄັກແລ້ວ. ໂອ້ຍ ເອົາ ຫັ້ນແຫຼະເນາະ ເຈົ້າເອົາໄປເຄຍລົງຈັກໜ້ອຍ ແລ້ວກໍໄປຫາອາບນ້ຳອາບໃນເດີນ້ອງເດີ. ໂດຍ ແຕ່ເຊົ້າພຸ້ນແຫຼະລາວກະເນາະ ຄັນບໍ່ແລ້ວກໍບໍ່ໄດ້ຢຸດໄດ໋ພີ່ນ້ອງເອີຍ ມີແຕ່ເລາະເນາະ ຕະປູຫັ້ນແຫຼະ. ມື້ເຊົ້ານີ້ກໍຍ່າງວົນໄປວົນມານີ້ກໍຢຽບຂີ້ງົວ ມື້ເຊົ້ານີ້ກໍ ໂອ້ ສັດ ເອົາ ອັນນັ້ນບາດນີ້ເຄຍມັນໄໝ້ຢູ່ຫັ້ນແຫຼະ ບໍ່ໄດ້ຈັ່ງອັນນີ້ເນາະ ບໍ່ໄດ້ມີໝ່ອງຈູດ ວ່າຊິຂຸດນ້ຳລາວກໍພີ່ນ້ອງເອີຍເນາະ ເພາະວ່າຢາກໄດ້ ແຕ່ວ່າໄປບໍ່ເຖິງຊ້ຳ. ເອົາ ໂອເຄເດີ ສາວນ້ອງເດີ ຫາອາບນ້ຳອາບໃນໄປ ໄປລະ. ໂດຍ ຈັ່ງວ່າກັນເນາະເຮົາເນາະ. ໂດຍ ຂອບໃຈຫຼາຍໆເດີ FC ທຸກຄົນເດີ. ອ້າວ ໂອເຄ ເອົາເນາະ. ໂດຍ ຄືພີ່ນ້ອງເອີຍເນາະ ໂອ້ ສຸດຍອດເລີຍ ວຽກເຮັດງານເກັ່ງຍັງບໍ່ພໍເນາະ ລຳແຂ້ງລຳຂາກ້າມເປັນມັດໆ ພີ່ນ້ອງເອີຍ ໂອ້ ຄັກເນາະນີ້ ສຸດຂີດເລີຍນີ້ເນາະ. ເອົາເນາະ ກໍຖືວ່າຈົບໄປມື້ນີ້ກໍພີ່ນ້ອງເນາະ ໃນການມ້າງຮື້ລ້າງຫ້ອງຄົວ ເກັບໄວ້ເປັນລະບຽບຮຽບຮ້ອຍ ແຕ່ວ່າກະໂດນຕະປູເຈາະຢາງໄປສອງແຜ ລາວກະ ໂອ້ຍເນາະ ນີ້ແຫຼະພີ່ນ້ອງເອີຍເນາະ ຍ່າງໄປຍ່າງມາ ຍ່າງໄປຍ່າງມາ ຍ່າງໄປ ສຸດທ້າຍກໍບໍ່ລອດເນາະ ຄືເພິ່ນວ່າຫັ້ນແຫຼະ ບໍ່ແມ່ນມື້ໃດກໍມື້ໜຶ່ງ ຄືເພິ່ນວ່າແຫຼະ ອີ່ຫຍັງທຸກສິ່ງທຸກຢ່າງກະເນາະ. ເອົາເນາະ ຕິດຕາມເບິ່ງນຳກັນອີກບາດນີ້ພີ່ນ້ອງ ໃນການຕໍ່ເຕີມວ່າຊິອອກລວດລາຍອອກມາແບບໃດ. ສຳລັບທາງຝາກະຈາດນີ້ກໍ ໂອ້ເນາະ ຜຸພັງໄປເບິດແລ້ວພີ່ນ້ອງເອີຍເນາະ ເຮືອນຊານລານແປ້ນລາວກະ ເອົາເນາະ ມີຫຍັງກໍເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນອີກເດີເນາະ. ຄລິບນີ້ກໍຊິໄດ້ລ່ຳລາ ລາພີ່ລານ້ອງໄປອີກຄືເກົ່າຄືເດີມພີ່ນ້ອງເນາະ. ເອົາເນາະ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເຂົ້າມາຮັບມາຊົມຄລິບເນາະ ຕັ້ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ.